ກົດໝາຍລາວທີ່ວ່າເມຍເຊັກໂທລະສັບຜົວ ຫຼືວ່າຜົວເຊັກໂທລະສັບເມຍເດີ ເບິ່ງຊິອະທິບາຍເຖິງເລື່ອງທີ່ວ່າເມຍເຊັກໂທລະສັບຜົວເນາະ. ຖ້າວ່າມີການຟ້ອງຮ້ອງເອົາຜິດກັນໄດ້ເນາະ ສາມາດຈຳຄຸກ 6 ເດືອນເຖິງ 1 ປີໄດ້ວ່າຊັ້ນ ປັບໃໝ 3 ລ້ານເຖິງ 10 ລ້ານວ່າຊັ້ນ. ໂອ້ ມັນແມ່ນຢູ່ບໍ່ນີ້? ມັນທຳມະດາຢູ່ບໍ່ນີ້? ແຕ່ວ່າບາງເທື່ອນະ ຖ້າເມຍເຊັກແລ້ວນະ ຜົວກໍມີສິດເຂົ້າໂຮງໝໍໄດ້ພ້ອມເດ້. ກ່ອນຊິເມຍເຂົ້າໂຮງບານກໍ ໂອ້ ກ່ອນຊິເມຍເຂົ້າຄຸກ ກໍຜົວກໍໄດ້ເຂົ້າໂຮງໝໍກ່ອນກໍມີເດ້ ບາງເທື່ອນະ. ແລ້ວກໍບາງເທື່ອ ຄັນສົມມຸດວ່າຜົວເຊັກຂອງເມຍ ຜົວກໍມີສິດໄດ້ເມຍໃໝ່ຄືກັນ ຈັ່ງຊັ້ນກໍມີຄືກັນ ມີຫຼາຍແບບເນາະ ຫຼາຍແບບຫຼາຍມຸມ ຄືວ່ານະ. ທີ່ຈິງແລ້ວກໍຢາກໃຫ້ມັນໂປ່ງໃສເນາະ ເຊັກໄດ້ທັງສອງ ວ່າຊັ້ນຊະ ໃຫ້ມັນໂປ່ງໃສເບິດສອງ ເມຍກໍໃຫ້ເຊັກໄດ້ ຜົວກໍໃຫ້ເຊັກໄດ້ ຕ້ອງຄັນຄວາມເປັນໄປ ຈັກມັນເປັນຈັ່ງໃດ ຂ້ອຍກໍບໍ່ຮູ້. ອັນນີ້ຂ້ອຍກໍເຫັນເຂົາໂພສມາໃນຕິກຕັອກ ຕອກເຕັກ ແຫຼະ ຕາມນັ້ນແຫຼະ ຝາກໄວ້ຈັກໜ້ອຍໜຶ່ງ.